ຕໍ່ມາເນາະ ເຮົາຈະມາແກ້ຂໍ້ທີ 13 ເນາະ ຈາກບົດໂຈດເນາະ ເພິ່ນໃຫ້ວ່າ ວາງວັດຖຸໜຶ່ງຢູ່ຕໍ່ໜ້າແວ່ນກົງຫຼຸບ ຈະໄດ້ຮັບຮູບຈິງໃຫຍ່ກວ່າຮູບວັດຖຸນະ ສີ່ເຖິງສີ່ເທື່ອ ກໍຄືເຮົາມີເນາະ ຮູບເທົ່າກັບສີ່ເທື່ອຂອງວັດຖຸນີ້ເປັນຮູບຈິງ ແລ້ວທີ່ຕັ້ງຂອງຮູບນີ້ເທົ່າກັບສີ່ເທື່ອຂອງວັດຖຸ ເພິ່ນໃຫ້ມາ ແລ້ວຮູບນີ້ເທົ່າກັບສີ່ເທື່ອຂອງວັດຖຸນີ້ເປັນຮູບລວງ ຊຶ່ງວ່າເນາະ x ຂີດນີ້ເທົ່າກັບ 4x ແລ້ວ x ນີ້ໝາຍເຖິງທີ່ຕັ້ງຂອງຮູບ ແລະ ວັດຖຸລວງ. ທຳອິດເພິ່ນໃຫ້ເຮົາຊອກຄ່າຂອງໄລຍະສຸມເນາະ ວ່າຈະເທົ່າກັບເທົ່າໃດ. ມາເບິ່ງເລີຍຈາກສູດເນາະ ເຮົາຈະໄດ້ຢູ່ໜຶ່ງສ່ວນໃຫ້ f ເທົ່າກັບໜຶ່ງສ່ວນ s ບວກໃຫ້ໜຶ່ງສ່ວນໃຫ້ s ຂີດ ຊຶ່ງວ່າ s ຂີດນະເທົ່າກັບ 4s ແລ້ວເຮົາວ່າໜຶ່ງສ່ວນໃຫ້ f ເທົ່າກັບໃຫ້ໜຶ່ງສ່ວນໃຫ້ s ບວກໃຫ້ໜຶ່ງສ່ວນໃຫ້ 4s ເຮົາຈະໄດ້ຢູ່ໜຶ່ງສ່ວນໃຫ້ f ເທົ່າກັບຫ້າສ່ວນໃຫ້ 4s ເຮົາວາງເປັນສົມຜົນທຳອິດ. ອັນນີ້ເນາະ ອັນນີ້ເປັນຮູບເດີ ເບິ່ງຕາມຮູບເລີຍເນາະ. ຕໍ່ມາເຮົາມາແກ້ ເຮົາມາຕໍ່ຈາກໜຶ່ງສ່ວນໃຫ້ f ເທົ່າກັບໜຶ່ງສ່ວນໃຫ້ x ບວກໃຫ້ໜຶ່ງສ່ວນໃຫ້ x ຂີດ. ເຮົາຮູ້ວ່າ x ຂີດນັ້ນເທົ່າຢູ່ສີ່ເທື່ອຂອງ x ແລ້ວເຮົາມາອັນນັ້ນເນາະ ມັນໄລ່ດັນແປງໃສ່ ຄືໜຶ່ງສ່ວນໃຫ້ f ເທົ່າກັບໜຶ່ງສ່ວນໃຫ້ x ລົບໃຫ້ໜຶ່ງສ່ວນໃຫ້ 4x. ເປັນຫຍັງຈຶ່ງເປັນລົບ? ຍ້ອນວ່າມັນເປັນຮູບລວງ ເຮົາຈຶ່ງໃສ່ຄ່າຂອງຄ່າລົບ. ແລ້ວເຮົາກໍຈະໄດ້ຢູ່ໜຶ່ງສ່ວນໃຫ້ f ເທົ່າກັບສາມສ່ວນໃຫ້ 4x. ເຮົາວາງສົມຜົນນີ້ເປັນສົມຜົນທີສອງ. ຈາກນັ້ນເນາະ ເຮົາມາແກ້ ເຮົາເອົາສົມຜົນໜຶ່ງກັບສົມຜົນສອງມາເທົ່າກັນ ເຮົາຈະໄດ້ຢູ່ຫ້າສ່ວນ 4s ເທົ່າກັບໃຫ້ສາມສ່ວນໃຫ້ 4x ແມ່ນບໍ່? ເຮົາກໍມາໄດ້ໄລ່ເລີຍ ກໍຄື 5x ເທົ່າກັບໃຫ້ 3s ແມ່ນບໍ່? ຊຶ່ງວ່າ x ນີ້ເທົ່າກັບ s ລົບ 10 ເຮົາກໍຊິໄດ້ຢູ່ຫ້າສ່ວນ ເປີດວົງເລັບໃຫ້ s ລົບ 10 ເທົ່າກັບ 3s ເນາະ ເຮົາຊິຖອນຄ່າຂອງ s ມາກໍໄດ້ຢູ່ກັບ 25 ເຊັນ. ສະນັ້ນເນາະ f ນີ້ໄລຍະສຸມເຮົາຈະໄດ້ຢູ່ສີ່ຄູນໃຫ້ 25 ສ່ວນໃຫ້ຫ້າ ເທົ່າກັບ 20 ເຊັນເນາະ. ໂດຍເຈົ້າ ສຳລັບຂໍ້ນີ້ກໍມີພຽງແຕ່ເທົ່ານີ້.